ກ່ອນອື່ນກະສະບາຍດີເບິດທຸກຄົນ. ສຳລັບຄລິບວິດີໂອນີ້ແມ່ນຈະມາສອນ ແລະກະອະທິບາຍເນາະ ສຳລັບໃຜທີ່ກຳລັງເທຣດ Binary Option ເນາະ ແພລດຟອມ XR Trade ນີ້ ຖ້າວ່າເຈົ້າມີເທັກນິກ ຫຼືວ່າມີອິນດິເຄເຕີທີ່ວ່າມັນຕອບໂຈດ ແນ່ນອນທຸກຄົນກະຈະມີກຳໄລຢ່າງແນ່ນອນທຸກຄົນ. ຄືນີ້ຈະເປັນທີ່ວ່ານຳໃຊ້ໄປກ່ອນໜ້ານັ້ນ ກະຖືວ່າຜົນລັບອອກມາກຳໄລໄປ 593 ເດີ 593 ຫຼຽນ. ໃຜທີ່ຢາກມີຜົນລັບແບບນີ້ເນາະ ດຽວມື້ນີ້ແຈກຈະມາອະທິບາຍສຳລັບອິນດິເຄເຕີຂອງແຕ່ລະອັນເນາະ ວ່າມັນເປັນແບບໃດເນາະ ມັນເຄື່ອນທີ່ແບບໃດເນາະ ລາຄາຂອງມັນຫັ້ນເນາະ ມັນໄປໃນແບບໃດຕາມລາຄາຂອງແຕ່ລະກາຟ ແຕ່ລະຫຼຽນທີ່ເຮົາເທຣດຢູ່ຫັ້ນນະ. ກ່ອນອື່ນເນາະ ເຮົາມາທຳຄວາມເຂົ້າໃຈ ດຽວລົບອອກກ່ອນເນາະ ມາທຳຄວາມເຂົ້າໃຈສຳລັບອິນດິເຄເຕີ ໂຕນີ້ຈະເປັນ MACD ເດີເນາະ MACD ເນາະ MACD ເນາະ. ໂອ້ ບໍ່ໄດ້ລະ ບໍ່ໄດ້ລະ MACD ເນາະ ໃຫ້ເຮົາມາກົດເຂົ້າບ່ອນອິນດິເຄເຕີເນາະ ຄື MACD ນີ້ເຫັນເນາະ ຈະຕິດດາວໄວ້ໄດ້ ເປັນເຄື່ອງມືໜຶ່ງທີ່ວ່າແຈກນຳໃຊ້ປະຈຳເນາະ MACD. ຖ້າວ່າເຮົາຢາກໄດ້ເຄື່ອງມືຕົວໃດ ເຮົາກໍມາຄົ້ນຫາບ່ອນນີ້ເນາະ ຄົ້ນຫາບ່ອນນີ້ເລີຍ MACD ເດ້ ເຫັນບໍ່ CD ມັນກໍຈະຂຶ້ນມາ ເຮົາຕິກເຂົ້າມາ ເຫັນບໍ່ ຕິກມາເທົ່າໃດມັນກໍຊິອອກເທົ່ານັ້ນ. ສຳລັບ MACD ນີ້ມັນຈະເປັນອິນດິເຄເຕີໜຶ່ງເນາະ ທີ່ວ່າມັນຈະເຄື່ອນທີ່ໄປຕາມແທ່ງທຽນເລີຍເນາະ ຈະເຄື່ອນທີ່ໄປຕາມແທ່ງທຽນເລີຍ ຄືເຮົາເຫັນນີ້ແຫຼະ. ຕອນນີ້ເຫັນບໍ່ ວອລຸມກະໜ້ອຍດຽວເນາະ ວອລຸມຂອງ MACD ນີ້ໜ້ອຍດຽວ ນີ້ໜ້ອຍດຽວຊື່ໆເນາະ ແທ່ງທຽນກະໜ້ອຍດຽວ ເຫັນບໍ່ ເວລາມັນພຸ່ງລົງປຶບ ວອລຸມນີ້ກະເລີ່ມຍາວຂຶ້ນເນາະ ຍາວຂຶ້ນ ບວກໃສ່ກັບເສັ້ນໂຕນີ້ກະຕັດກັນອີກເນາະ ສີຟ້າກັບສີສົ້ມຫັ້ນ. ສະນັ້ນມັນຈະເຄື່ອນທີ່ໄປຕາມລາຄາຂອງມັນເນາະ ລາຄາຂອງແທ່ງທຽນເນາະ ລາຄາຂອງແທ່ງທຽນໂຕນີ້ນະ. ອັນນີ້ຄືເຄື່ອງມືເນາະ ອິນດິເຄເຕີຂອງ MACD ເດີ MACD ຂອງເຮົາເນາະ. ຊ່ວງທີ່ມັນມີວອລຸມຂາຍຫຼາຍ ສັງເກດເບິ່ງເນາະ ວອລຸມຂອງມັນກໍຈະໄປຫຼາຍອີ່ຫຼີເນາະ ໄປຕາມແຮງຊື້ແຮງຂາຍເນາະ ເວົ້າງ່າຍໆ ສຳລັບວອລຸມຂອງມັນນີ້ເນາະ. ສຳລັບ MACD ໂຕນີ້ເນາະ ສຳລັບອິນດິເຄເຕີໂຕນີ້ ມັນກໍສາມາດຕັ້ງຄ່າໄດ້ເນາະ ຕັ້ງຄ່າ ບໍ່ຕ້ອງຕັ້ງຄ່າຫຍັງຫຼາຍທຸກຄົນເນາະ. MACD ເນາະ ນີ້ ຕັ້ງຄ່າປຶບ ຖ້າວ່າເຮົາຢາກເອົາເສັ້ນອອກກໍອອກໄດ້ເນາະ ເບິ່ງແຕ່ວອລຸມກໍໄດ້ເນາະ. ເອົາເສັ້ນອອກເນາະ ນີ້ ເສັ້ນນີ້ອອກ ເບິ່ງແຕ່ວອລຸມກໍໄດ້ທຸກຄົນເນາະ. ຢາກເອົາແຕ່ເສັ້ນເນາະ ວອລຸມເດ້ ເຮົາຢາກໄດ້ສະໄຕແບບໃດ ສະໄຕແບບໃດ ແບບລາຍກໍໄດ້ ເປັນເສັ້ນກໍໄດ້ທຸກຄົນເນາະ. ແບບແທ່ງທຽນນ້ອຍໆກໍໄດ້ນະ ນີ້ ແບບນີ້ກໍໄດ້ຄືກັນເນາະ ສຳລັບວອລຸມເດີ. ບັດນີ້ເຮົາມາທຳຄວາມເຂົ້າໃຈເນາະ ອິນດິເຄເຕີໂຕອື່ນເນາະ ເຊິ່ງມື້ນີ້ຈະມາອະທິບາຍ ແລະກະແນະນຳສຳລັບເຄື່ອງມືທີ່ວ່າເຮົາຮູ້ວິທີນຳໃຊ້ເນາະ ແລະກະເຄີຍນຳໃຊ້ມາກ່ອນເນາະ. ອັນໜຶ່ງກໍຄືສະໂຕກເສັ້ນ RSI ສະໂຕກເສັ້ນ RSI ນະ ຖ້າເຮົາຊອກຫາບໍ່ເຫັນ ເຮົາຄົ້ນຫາເລີຍເນາະ RSI ກໍໄດ້ ມັນກໍຂຶ້ນມາເນາະ SI ນີ້ ເຫັນເນາະ ສະໂຕກ ແມ່ນບໍ່ ສະໂຕກ RSI ເນາະ ກົດເຂົ້າມາປຶບ ນີ້ ສຳລັບເສັ້ນສະໂຕກ ເສັ້ນ RSI ນີ້ ມັນຈະໄປຕາມແທ່ງທຽນຄືກັນທຸກຄົນນະ ແຕ່ວ່າແທ່ງລອດຫ້າຂອງມັນນີ້ເນາະ ເວລາມັນເປັນລັກສະນະນີ້ ເຫັນບໍ່ ມັນຈະນິ່ງເລີຍ ປຶບ ເບິ່ງເດີ ມັນຈະຂະຫຍັບ ເຫັນບໍ່ ມັນຈະບໍ່ທັນເຫັນເສັ້ນສີສົ້ມ. ຖ້າເປັນລັກສະນະນີ້ ໂອກາດທີ່ມັນປິດຊື້ນີ້ກໍມີເນາະ ຖ້າວ່າມັນສະລ່ຽງກັນຂຶ້ນແບບນີ້ຫັ້ນນະ. ສຳລັບສະໂຕກເສັ້ນ RSI ນີ້ກໍຄືວິທີການເບິ່ງເນາະ ສຳລັບອິນດິເຄເຕີສະໂຕກເສັ້ນ RSI ນີ້ຫັ້ນນະ ງ່າຍໆເລີຍເນາະ ວິທີສັງເກດຂອງມັນ. ແລ້ວບັດນີ້ເຮົາມາທຳຄວາມຮູ້ຈັກກ່ຽວກັບອີກອິນດິເຄເຕີຕົວໜຶ່ງ ກໍຄື Bollinger Band ເນາະ ໂອເຄເນາະ Bollinger Band ນີ້ກໍເປັນ ເຊິ່ງມື້ນີ້ຈະມາອະທິບາຍສຳລັບອິນດິເຄເຕີທີ່ຫຼາຍຄົນເນາະ ຫຼືວ່າເທຣດເດີທີ່ວ່າເທຣດ binary ເນຍ ເຂົານິຍົມໃຊ້ເນາະ ແລ້ວກໍຕອບໂຈດເຫັນຜົນດີເນາະ ເຊິ່ງອັນນີ້ຈະເປັນອິນດິເຄເຕີທີສາມເນາະ. ຕົວນີ້ກໍຄືເຮົາຈະເຫັນໄດ້ເນາະ ເວລາມັນຈະລົງຫຼາຍສ່ຳໃດກໍຕາມ ມັນຈະບໍ່ສາມາດທະລຸເສັ້ນສີຟ້ານີ້ໄດ້ເລີຍເນາະ. ສະນັ້ນເຮົາເອົາໂຊນນີ້ນີ້ອອກອໍເດີຕາມນີ້ກໍໄດ້ ເວລາມັນລົງມາແຕະປຶບນີ້ ເຮົາຊື້ຂຶ້ນ ເຮົາລົງມາແຕະປຶບນີ້ຊື້ຂຶ້ນ ເຫັນບໍ່ ສັງເກດເບິ່ງ ມັນລົງມາແຕະນີ້ມັນຈະປິດຊື້ເນາະ ລົງມາແຕະປຶບມັນຈະປິດຊື້ທັນທີ ມັນຈະໄປຕາມເສັ້ນສີສົ້ມນີ້ເລີຍເນາະ ແທ່ງທຽນທຸກແທ່ງທຽນມັນຈະຕິດເສັ້ນສີສົ້ມນີ້ໄປເລີຍເນາະ ກໍໄປຕາມນີ້ນະ. ສັງເກດເບິ່ງໄດ້ເນາະ ວິທີການ ອັນນີ້ຄືເອີ້ນວອລຸມ ເອີ້ນຂອງອິນດິເຄເຕີຂອງ Bollinger Band ເດີເນາະ Bollinger Band. ເຮົາມາທຳຄວາມເຂົ້າໃຈອີກອັນໜຶ່ງເນາະ ອັນສຸດທ້າຍເດີ ກໍຄືທີ່ຫຼາຍຄົນນິຍົມໃຊ້ກໍຈະເປັນວອລຸມເນາະ ວອລຸ່ມ. ຖ້າຄົ້ນຫາບໍ່ເຫັນ ຖ້າບໍ່ເຫັນເຮົາກໍມາຄົ້ນຫາອັນນີ້ເນາະທຸກຄົນເນາະ. ນີ້ວອລຸ່ມທຸກຄົນເນາະ ຕົວນີ້ ວອລຸ່ມ ເຊິ່ງຕົວນີ້ເນາະ ຈະເປັນວອລຸ່ມເບິ່ງຈາກຄົນຊື້ຂາຍຫຼາຍສ່ຳໃດເດີ້ ສຳລັບວອລຸ່ມຕົວນີ້ເນາະ. ກໍຄືໃນໂຊນນີ້ນີ້ເນາະ ແທ່ງຕົວນີ້ກໍຖືວ່າມີຄົນຂາຍຫຼາຍເດ້ເນາະ. ອັນນີ້ຄືເອີ້ນວ່າອິນດິເຄເຕີວອລຸ່ມເດີ້ ກໍຖືວ່າມີຄົນຂາຍຫຼາຍຕົວນີ້ເນາະ. ສາມາດຕີໄດ້ເນາະ ສາມາດຕີເທຣນລາຍໃສ່ໄດ້ເນາະ ໃນໂຊນລຸ່ມນີ້ຕີໄດ້ເນາະ ວ່າໃນບໍລິເວນເນີ້ຍ ຄືອະດີດຂອງມັນໃນໂຊນນີ້ມີຄົນເທຂາຍຫຼາຍກ່ອນຄົນຊື້ເນາະ. ແລະປັດຈຸບັນກໍຄື ເຫັນບໍ່ ປັດຈຸບັນນີ້ກໍມີຄົນຊື້ຫຼາຍກວ່າຂາຍເນາະ ເກືອບສ່ຳໆກັນນະ. ແລ້ວກໍປັດຈຸບັນນີ້ ຕອນນີ້ຄົນກຳລັງເທຂາຍຢູ່ ແຕ່ເບິ່ງຈາກອະດີດນີ້ ຍັງມີຄົນເທຊື້ຢູ່. ເວົ້າງ່າຍໆ ຄືມັນຈະຄຳນວນເບິ່ງຄົນຊື້ ແລະຄົນຂາຍເດີ້ ສຳລັບວອລຸ່ມຕົວນີ້ຫັ້ນນະເນາະ. ສຳລັບວິທີສັງເກດເບິ່ງອິນດິເຄເຕີຂອງວອລຸ່ມຕົວນີ້ ເຊິ່ງກະເຮັດຫຼາຍຄົນກະໄປນຳໃຊ້ຢູ່ເນາະ ກະຕອບໂຈດເນາະ ທຸກອິນດິເຄເຕີເນາະ ທຸກເທັກນິກທີ່ວ່າເອົາໄປນຳໃຊ້ ມັນກະອາດຈະບໍ່ 100% ແຕ່ວ່າມັນຈະເພີ່ມຄວາມໝັ້ນໃຈໃນການອອກອໍເດີຂອງເຮົາເດີ້ທຸກຄົນເດີ້ ສຳລັບໃນການນຳໃຊ້ອິນດິເຄເຕີນີ້ຫຍັງຕ່າງໆເດີ້. ມື້ນີ້ກໍມາແນະນຳສີ່ເນາະ ສີ່ອິນດິເຄເຕີເນາະ ທີ່ວ່າແຈັກຮູ້ຈັກ ແລະກະນຳໃຊ້ເນາະ ນຳໃຊ້ມາທຸກຄົນ. ຕົວນີ້ກໍຍັງບໍ່ໄດ້ນຳໃຊ້ນະ ສ່ວນຫຼາຍຫຼັກໆທີ່ຈະມານຳໃຊ້ກໍ Bollinger Band ນີ້ ແລ້ວກໍ Stoch RSI ແລ້ວກໍວອລຸ່ມ ແລ້ວກໍ MACD ນະ. ຫຼັກໆກໍຄືຈະເປັນ MACD ເລີຍ ເຫັນບໍ່ ຕິດດາວໄວ້ນະ. ຖ້າອິນດິເຄເຕີໜຶ່ງເຮົາຢ້ານຊອກບໍ່ເຫັນເນາະ ຄື Bollinger Band ບໍ ເຮົາກໍຄືຈັ່ງຊີ້ເນາະ ໃສ່ ເຮົາກໍສາມາດຕິດດາວໄວ້ເນາະ ຕິດດາວໄວ້ ເຫັນບໍ່ ນີ້ ຕິດດາວໄວ້ ເພີ່ມມາອີກ ເພີ່ມມາອີກ ນີ້ມັນຈະແຈ້ງຂຶ້ນນີ້ Bollinger Band ເຕັມເລີຍນີ້ ມີປະມານຈັກອັນນີ້ ໜຶ່ງ ສອງ ສາມ ສີ່ ໂອ້ ເປັນ 10 20 ອັນພຸ້ນເນາະ Bollinger Band ນີ້. ຖ້າເຮົາຢາກລົບ ເຮົາກໍລົບບ່ອນນີ້ເລີຍນະ ຈະລົບເບິດບາດດຽວກະຕິກອອກມາ ແລ້ວກໍລົບເນາະ ງ່າຍໆ. ນີ້ກໍຈະເປັນເຄື່ອງມືເນາະ ອິນດິເຄເຕີທີ່ວ່າເຮົານຳໃຊ້ໃນການເທຣດເດີ້. ດຽວເຮົາຈະມາສາທິດ MACD ກ່ອນ ເພາະເປັນອິນດິເຄເຕີໜຶ່ງທີ່ວ່າຊຳນານທຸກຄົນ. ຖ້າບໍ່ວິນກະຢ່າຈ້າວກັນເນາະ. ຕອນນີ້ກະບໍ່ຄ່ອຍຊັດເຈນປານໃດເນາະ. ດຽວໄປປະມານ 15 ດອນ ສະຫຼຽງລົງມາ. ດຽວເຮົາຈະຂາຍເດີ້ ມັນສະຫຼຽງລົງມາແບບນີ້ ເຮົາຈະຂາຍກ່ອນ. ແຕ່ຕອນນີ້ນີ້ກຣາຟມັນຜັກດັນລາຄາຂຶ້ນແລ້ວເນາະ ແຕ່ວ່າ MACD ນີ້ນະ ຫຼັກການອອກຂອງມັນກໍຄືເສັ້ນສີຟ້າຕ້ອງຫ່າງອອກຈາກເສັ້ນສີສົ້ມຫຼາຍເຕີບ. ອັນນີ້ມັນຫ່າງອອກໜ້ອຍດຽວເນາະ ກໍເລີຍມັນຍັງສະຫຼຽງລົງຢູ່ ກໍເລີຍວ່າຕາມຂາຍເບິ່ງ. ອໍເດີນີ້ກໍ 50-50 ບໍ່ໝັ້ນໃຈປານໃດເນາະ ແຕ່ວ່າຈະອອກອໍເດີໜຶ່ງຊະ ໃຫ້ທຸກຄົນເບິ່ງເນາະ ວິທີອອກຕາມ. ເວລາເຮົາມີອິນດິເຄເຕີຕົວຊ່ວຍຈັ່ງຊີ້ ເຮົາເບິ່ງ ເຮົາຮູ້ວິທີສັງເກດແລ້ວ ມັນກໍຈະເພີ່ມຄວາມໝັ້ນໃຈເຮົາ ມັນກໍຈະບໍ່ກົດດັນເນາະ. ປຶບ 1 ວິເສຍຊ້ຳເນາະ. ໂອ້ໂຫ ກໍຖືວ່າຊ່ວງກຣາຟສະວິງນີ້ ເຮົາກໍບໍ່ຈຳເປັນຕ້ອງເຂົ້າເນາະ ທຸກເທັກນິກເນາະ ທຸກອິນດິເຄເຕີມັນອາດຈະເຂົ້າຍາກທຸກຄົນນະ. ແຕ່ວ່າມື້ນີ້ນີ້ເຮົາຈະບໍ່ໄດ້ໄປຕໍ່ເນາະ ເຮົາຈະບໍ່ໄດ້ເທຣດເດີ້ ເພາະເຮົາເທຣດກຳໄລມາ 578 ດອນລະ ສຳລັບໃນມື້ນີ້. ໂອເຄ ນີ້ກໍຈະເປັນການແນະນຳເນາະ ສຳລັບເຄື່ອງມືອິນດິເຄເຕີທີ່ຕົວຊ່ວຍໃນການວິເຄາະໃນກະດານເທຣດ XR Trade ນີ້ເນາະ. ໃຜທີ່ບໍ່ທັນເຂົ້າໃຈກະຄອມເມັນຖາມໄດ້ເນາະ. ສຳລັບຄລິບວິດີໂອນີ້ເນາະ ກະຈະມີພຽງເທົ່ານີ້ເນາະ. ບາຍບາຍທຸກຄົນເດີ້.